ມັນກໍບໍ່ຈຳເປັນ ເຫັນຢູ່ວ່າເຂົ້າກ່ອງໝາກໄມ້ຫັ້ນບັກຫຼາຍໆ ແຕ່ມັນບໍ່ໄດ້ຈຳເປັນສຳລັບເຮົາ ເຫັນບໍ່? ໂດຍ. ເຮົາແບບ ຍົກຕົວຢ່າງ ເຮົາຢາກໄດ້ໂຕນັ້ນ ເຮົາກໍມີແຕ່ຊື້ໂຕຫັ້ນໂຕດຽວ ເຮົາກໍເອົາເມືອ. ອໍ ໂດຍ ໂດຍ. ແບບ ວ່າເນາະ ເຮົາຊິເອົາເງິນມາແຕ່ໃສໄປຊື້ໝາກໄມ້ກິນ? ມີເງິນຫຼາຍກໍຊື້ເຂົ້າຕຸນໄວ້ດີກວ່າ. ມີເງິນຫຼາຍນີ້ ເວົ້າງ່າຍ ເອົາຫຼັກໆເລີຍເນາະ ເອົາຄືເຂົ້າຕຸນໄວ້ດີກວ່າເນາະນາງເນາະ. ຊື້ເຂົ້າຕຸນໄວ້ ຮອດໜ້າຝົນປຸບ ພາຍຸມາ ເຮົາກໍນອນຢູ່ເຮືອນເດ້ ຄວາມຄິດເຮົາ. ໜ້າຝົນ ຍາມຝົນລິນເນາະ. ໂດຍ. ເຮົາກໍບໍ່ຕ້ອງດີ້ນລົນໄປຫາໜໍ່ໄມ້ມາຂາຍ. ແມ່ນ. ເຮົາກໍນອນຢູ່ເຮືອນ. ໂດຍ. ໂດຍ ດີໆໆໆ. ຄັນເຮົາບໍ່ຂີ້ຄ້ານກໍໄປຫາໜໍ່ໄມ້ຕຸນ ເຮັດໜໍ່ໄມ້ດອງ ແລ້ວກໍກອງໄວ້ກິນ. ບໍ່ແລ້ວ ຝົນຕົກລິນຊິໄປເຮັດຫຍັງເຮີ້ຍ ຝົນຕົກລິນ. ໄປ ໄປນະເຮີ້ຍ ມັນໜາວເວີຍ. ໄປ ຝົນຕົກລິນກໍໄປ ເພາະວ່າເຄີຍແລ້ວ. ເຮົາກໍຈຸ່ມໄຟຢູ່ໃນນີ້ ກໍເມືອມາກໍຕົ້ມ ແລ້ວກໍເຮັດເປັນ ໜໍ່ໄມ້ຖົງ ໜໍ່ໄມ້ດອງແມ່ນບໍ່? ໜໍ່ໄມ້ດອງ ໜໍ່ໄມ້ດອງ ແລ້ວໄປຂາຍຢູ່ຫວຽດ ແມ່ນ. ອໍ ຕຸນໄວ້ຫຼາຍໆ ແຮງດີ ເຮົາມີເງິນ. ຂາຍຢູ່ຫວຽດຖົງເທົ່າໃດເພິ່ນຊື້ລະ? 20,000 20,000 ດົງ ກໍ 10,000 ເດີ. ແຕ່ວ່າແບບເຮົາຖົງກໍບໍ່ໄດ້ໃຫຍ່ນະ ໃສ່ໜ້ອຍດຽວຫັ້ນ ປະມານສີ່ຫ້າໜໍ່. ແລ້ວແບບເຮົາໄປຂາຍໄກເດ້ ແບບປະມານເປົາສອບສ່ຳນີ້ນີ້. ໂດຍໆ. ເຮົາໃສ່ເຕັມ. ໂດຍ. ກໍໄດ້ພໍໄດ້ຊື້ກິນເນາະນາງເນາະ. ໂດຍ ພໍໄດ້ຊື້ກິນ ເມືອມາແຕ່ຫວຽດກໍຊື້ຂອງກິນບັກແຊບໆ ເມືອໃຫ້ນ້ອງໃຫ້ແມ່ກິນ. ເຄີຍໄປຂາຍບໍ່ໂຕກະ? ເຄີຍ. ເຄີຍໄປຂາຍໜໍ່ໄມ້ນີ້ບໍ່? ເຄີຍ ເຄີຍ. ໄປກັບໃຜລູກ? ໄປກັບນ້າສາວ. ໝົກໃນມະຂາມບໍ່? ຮະ? ໝົກໃນມະຂາມບໍ່? ຊິໝົກໃນມະຂາມບໍ່? ບໍ່. ເຊຍເຮັດຫຍັງຊັ້ນນະ? ອຸກໃຈ. ອຸກໃຈເລື່ອງຫຍັງ? ບໍ່ມີແນວກິນ. ເອົ້າ ມາສ້າງເປັນແທ້ຂະມັງເດ້ເຮີ້ຍ ເນາະ. ເວົ້າຊີ້ແຕ່ກະຄາຄືກັນແລ້ວ. ຜູ້ໃດຊິມີແນວກິນລະວະທີນີ້ເຮີ? ຊິໜຶ້ງເຂົ້າກະຂີ້ຄ້ານ. ຊິໜຶ້ງເຂົ້າກະຂີ້ຄ້ານ. ບໍ່ມີແນວກິນ. ເອົາ ພໍດີວ່າເຕັງ ອັນນີ້ມາ. ແບບນີ້ລະຂ້ອຍຈຶ່ງ ອ້ວນ. ຈຶ່ງຫຍັງ? ເປັນແນວໃດ? ເປັນອ້ວນແນວໃດ? ເອົາ ອ້ວນຍ້ອນກິນຂອງແຊບ. ຂອບໃຈ. ເອົາ ຈັກແຊບບໍ່ແຊບແລ້ວ ຄັນໂຕຈະຕິເດ້ ໂຕຈະຖາມແລ້ວ ໃຜເຮັດເດີ ຄັນມັນບໍ່ແຊບເດີ. ເອົາ ພີ່ນ້ອງເອີຍ ກາບສະບາຍດີເດີ ສະບາຍດີ ສະຫວັດດີພີ່ນ້ອງເນາະ. ໂດຍ. ສະບາຍດີລູກຫຼ້າ. ສະບາຍດີເດີ. ໂດຍ ສະບາຍດີ. ຫອມ. ຮະ ຫອມເນາະ. ໂດຍ. ໄກ່ ໄກ່. ແມ່ນ. ຕົ້ມໄກ່. ບໍ່ແມ່ນຕົ້ມໄກ່ ເຂົາເອີ້ນວ່າແນວໃດ? ເຂົາເອີ້ນວ່າຕົ້ມເຄັມ. ຕົ້ມເຄັມບໍ່? ໂດຍ ຕົ້ມເຄັມ. ບ້ານເຮົາເອີ້ນຕົ້ມເຄັມ ແຕ່ວ່າຄົນໄທເອີ້ນຕົ້ມພະໂລ້. ຕົ້ມໄຂ່ພະໂລ້ແມ່ນບໍ່? ໄຂ່ພະໂລ້. ຂອງແຊບ ບໍ່ເຄີຍກິນເທື່ອເດ້ນີ້. ເວົ້າແທ້ ບໍ່ເຄີຍກິນບໍ່? ໂດຍ. ບໍ່ເຄີຍກິນຈັກເທື່ອເລີຍ? ບໍ່ເຄີຍກິນຈັກເທື່ອ. ເວົ້າແທ້ ເວົ້າແທ້. ແບບຄັນໄກ່ບ້ານເຮົາຈັ່ງຊີ້ລະເຄີຍຢູ່ຫັ້ນ ແຕ່ສ່ວນຫຼາຍຊິບໍ່ ເຂົາບໍ່ໄດ້ແກງຈັ່ງຊີ້ ລະເຂົາຊິຕົ້ມກັບເຂົ້າ. ອໍ ເຂົາເຈົ້າຕົ້ມໃສ່ເຂົ້າ ໃສ່ເຂົ້າໜຽວນີ້ບໍ່ນາງ? ເຂົ້າເຈົ້າ. ເຂົ້າ ບໍ່ຮູ້ ໄກ່ເຂົ້າສານ. ໃສ່ເຂົ້າສານ. ໂດຍ. ອໍ ຕົ້ມ ເຂົາເອີ້ນວ່າຕົ້ມເຂົ້າປຽກນະບໍ່? ແມ່ນບໍ່? ເຂົ້າຕົ້ມເນາະ. ຕົ້ມເຂົ້າສານໃສ່ກັບໄກ່. ໄກ່. ໂດຍ. ເພາະວ່າເຮົາຄົນຫຼາຍເດ້ ແບບເຮົາຊິກິນແບບນີ້ລະແບບ ມັນບໍ່ພໍກິນ ມັນບໍ່ພໍກິນບໍ່? ບໍ່ພໍກິນ. ສອງສາມເຮືອນພຸ້ນນະ ໄກ່ໂຕໜຶ່ງ. ຊິສ່ຳໃດ ຄືກັບແຈ່ວຊ້ຳ. ເວົ້າງ່າຍແບບສ່ຳແຈ່ວເອົາ. ໂດຍ. ເວົ້າແທ້ບໍ່ປົບ? ອ້າວ ບໍ່ເຄີຍກິນບໍ່ເຮີ້ຍ? ບໍ່ເຄີຍກິນເທື່ອ. ໃສ່ ຄັນບໍ່ເຄີຍກິນນີ້ໄປແກະເບິ່ງດູໄປ. ໄປ. ລຸງກໍຢາກຮູ້ຄືກັນວ່າມັນແຊບຫຼືບໍ່ແຊບ ພີ່ນ້ອງເອີຍ. ມາລຸ້ນກັນເລີຍວ່າເປັນຕາກິນຫຼືບໍ່ເປັນຕາກິນ ກໍເວົ້າກັນອີກເລື່ອງໜຶ່ງ ຕອນນີ້ກໍໄດ້ເນາະ. ທາງອັນວ່ານ້ອງປັອບເພິ່ນວ່າເພິ່ນບໍ່ເຄີຍກິນວ່າຊັ້ນວ່າ. ໂອ້ຍ ທຳທ່າຄືຈັກປັອບບໍ່ໂຕບໍ່? ທຳທ່າຄືຊື່ບໍ່ຈັກໜ້ອຍວ່າ ວ່າແຕ່ບໍ່ເຄີຍກິນ. ເວົ້າແທ້ບໍ່ເຄີຍ ຢູ່ບ້ານດົງບໍ່ມີຂາຍບໍ່ຊັ້ນນາງ? ມີແຕ່ເຮົາບໍ່ມີເງິນນີ້ຕິ. ມີແຕ່ເຮົາບໍ່ມີເງິນຊື້ກິນຊິບໍ່? ໂດຍ ກໍບໍ່ຮູ້ຄືກັນ ຈັກມີຫຼືບໍ່ມີ ບໍ່ເຄີຍຖາມ. ແຕ່ສ່ວນຫຼາຍນະບໍ່ຄ່ອຍມີນະ ເຮົາວ່າ. ແມ່ນບໍ່? ແທ້ ບໍ່ຄ່ອຍມີດອກ. ໂອ້ຍ ກະຕິກ ຫາແຕ່ຕຳເຂົ້າ. ຫາແຕ່ຕຳເຂົ້າແລ້ວ. ໂດຍ. ບໍ່? ໂດຍ. ໜຶ້ງໄດ້ຊະເຂົ້າ? ບໍ່ໄດ້ໜຶ້ງ ກິນເຂົ້າມາແຕ່ເຊົ້ານີ້. ກິນເຂົ້າເຢັນ. ໂດຍ. ມັນຄືຊິແຊບເອີຍ ມັນຄືຊິແອມ. ແອມ. ແອມບໍ່? ວ່າເຄີຍກິນ. ໃຄຢູ່ ເຄີຍກິນແບບໃດກໍຍັງກິນແບບນັ້ນ. ໂດຍ. ບາງຄົນນີ້ ໂອ້ຍ ເຄີຍກິນແລ້ວ ເລີ່ມມັນວ່າ ອັນນີ້ແດ່ບໍ່ຢາກເລີຍ ເຂົ້ານີ້ກໍບໍ່ກິນ. ອ່ະ ຫຍິບມາໃຫ້ລຸງແດ່. ເອົາບໍ່ໄດ້ເດີ ເສຍດາຍເຂົ້າ. ເຮົາບໍ່ມີກິນ ເຮົາກໍຕ້ອງກິນແມ່ນບໍ່ນ້ອງ? ໂດຍ. ດຽວມາລຸ້ນກັນພີ່ນ້ອງເອີຍ ວ່ານ້ອງວ່າຊິແຊບຫຼືບໍ່ແຊບ ຖ້າເບິ່ງກັນ. ອະລ່ອຍ. ເນາະ ຄັນບໍ່ແຊບກໍຈະຢ່າເວົ້າກັນເດ້ ປັອບເອີຍ. ໂອ້ຍ ເປັນຫຍັງຊິບໍ່ແຊບ? ຂອງແຊບທັນທີ ວ່າບໍ່ແຊບອີກ ບໍ່ໄດ້ ບໍ່ໄດ້. ເອົ້າ ບໍ່ໄດ້ ມັນກໍບໍ່ແນ່ເນາະ ມັນຢູ່ທີ່ຄົນເຮັດເດ້ເຮີ້ຍ ຄົນເຮັດບໍ່ແຊບກໍບໍ່ແຊບແຫຼະນ້ອຍ. ເຂົ້າມາກ່ອນ. ໂດຍ ຫຍັບໄປອີກ ຫຍັບໄປອີກ ຫຍັບໄປອີກ. ໂອເຄ. ເຂົ້າໄປ. ຍາມມື້ຄືນໂຕນອນຢູ່ໃສນີ້ນະ? ນອນນຳຍ່າ. ນອນໄປນອນນຳຍ່າເຈົ້າ. ໂດຍ. ໂອ້ໂຫ ເກືອບແມ່ນລຸພີ່ນ້ອງເອີຍ. ປາ ຫຼຸດລົງອີກ ບໍ່ແຮງຂ້ອຍນະ. ເຮືອນເພິ່ນມີແຕ່ຄົນໂຕນ້ອຍເດ້ ເພິ່ນ ມັນບໍ່ເປັນຫຍັງ ລຸງນີ້ຕິ. ບໍ່ດອກ. ບໍ່ເຫຼືອ ປັອບໄວ້ ຄັນລຸງນະ ຈັ່ງໃດກໍ ຈັ່ງໃດກໍຕົກ ຕົກ ຈັ່ງໃດກໍຫຼຸດນະ ຂາໜຶ່ງແນ່ໆແຫຼະ ລຸງວ່າ. ໂດຍ. ໂອ້ ໃຜຊື້ໝໍ້ຫຸງເຂົ້າມາໃຫ້ນີ້? ເບົາລີ. ເອົາ ເບົາລີຊື້ໝໍ້ຫຸງເຂົ້າມາໃຫ້. ໂດຍ ເປັນຂອງແທ້. ເປັນຂອງແທ້. ໂດຍ ເປັນມາແຕ່ໄທພຸ້ນນະ. ບໍ່? ໂດຍ. ມີຫຍັງ ມີຂອງປອມນະ ຖາມໂຕແດ່ເບາະ? ເພາະວ່າອັນນີ້ບໍ່ແມ່ນຂອງຫວຽດເດ້. ອໍ ບໍ່ແມ່ນຂອງຫວຽດນະ ຄືຂອງແທ້. ໂດຍ. ຫາແຕ່ໄດ້ຍິນນີ້ແຫຼະ ຂອງຫວຽດກັບຂອງຫວຽດເຮີ້ຍ ອັນນີ້ຂອງໄທກໍວ່າຂອງໄທ ອັນນີ້ຂອງແທ້ ວ່າຊັ້ນວ່າ. ຂະມັງເຮີ້ຍ ຂະມັງເຮີ້ຍ ຂະມັງ ນັ່ງດີໆໄດ໋. ໂດຍ ເບິ່ງພີ່ນ້ອງເອີຍ ຈັ່ງໃດ ຍິ້ມເປີຍໆແທ້ ບໍ່? ເຫັນໄປລະອາລົມດີໂລດ. ເຫັນແລ້ວອາລົມດີ ຄືວ່າຈັ່ງຊັ້ນເນາະ. ຂອງແຊບ. ຈັກແຊບບໍ່ແຊບ ໂຕກໍຕ້ອງກິນກ່ອນວ່າຊິແຊບຫຼືບໍ່ແຊບເນາະ. ບໍ່ນະ ເຫັນແຕ່ສີກໍຮູ້ແລ້ວ. ເອົ້າ ສົມມຸດວ່າມັນບໍ່ຄືໂຕຫວັງເດ້ຊະ ສົມມຸດວ່າເຫັນແຕ່ສີຢູ່ ມັນເປັນຕາແຊບ ແຕ່ວ່າກິນແລ້ວມັນບໍ່ແຊບເດ້ຊະເນາະ. ບໍ່ມີທາງ. ເອົ້າ ມັນກໍຜິດຫວັງ ບໍ່ຕ້ອງຫວັງໄວ້ຫຼາຍ. ໂອ້ຍ ຂະໜາດນີ້ແລ້ວ ຂະໜາດກິນນັ້ນກໍຍັງໂຊຍ. ຮະ ກິນໂຊຍ. ໂດຍ. ດຽວ ອີ່ຫຼ້າຫຍັບໄປທາງນັ້ນໜ້ອຍໜຶ່ງ. ຕົກເຮືອນເດີ. ພີ່ນ້ອງເອີຍ ເອີ ວ່າເນາະ ເປັນຕາກິນຢູ່ເດ້ເນາະ. ໂດຍ ກິນເຂົ້າກ່ອນເດີ. ມາ ມາ ພີ່ນ້ອງເອີຍ ກິນເຂົ້ານຳນ້ອງປັອບ. ແຕ່ລຸງ ໂດຍ ຍັງບໍ່ທັນໄດ້ກິນດອກ ຍັງບໍ່ທັນໄດ້ຢາກເນາະ ເພາະວ່າ ໂດຍ ເຮົາຍັງເມື່ອຍຢູ່. ເອົ້າ ເມື່ອຍ ປັອບເອີຍ. ລຸງມາແຕ່ໃສ? ຮະ? ລຸງເຮີບມາແຕ່ໃສ? ກະນີ້ເດ້. ມາແຕ່ຊື້ໃຫ້ນີ້ບໍ່? ຮະ? ມາແຕ່ຊື້ໃຫ້ນີ້ບໍ່? ມາແຕ່ຊື້ໃຊ້ ລຸງເປັນຄົນເຮັດເອງ. ແມ່ນບໍ່? ເອີ. ນີ້ ແທ້ເຮັດແລ້ວກໍເລີຍແບບວ່າ ມັນໄດ້ເຮັດແຫຼະພີ່ນ້ອງເອີຍ ລຸງກໍເລີຍ ໂດຍ ອັນວ່າຕັກມາຝາກນ້ອງເພິ່ນ ກັບ ໂດຍ ເຮົາບໍ່ຕັກມາຝາກ ເຮົາກໍຕ້ອງຊື້ ໂດຍ ຂອງມາຝາກຫັ້ນນະ. ອັນນີ້ຈັ່ງໃດກໍໄດ້ເຮັດແຫຼະ ເອົາສີມື ໂດຍ ຕົວເອງມາໃຫ້ນ້ອງປັອບຊີມເບິ່ງເທື່ອແລກ. ໂດຍ ອະທິຖານ ຊີມເບິ່ງ ຊີມເບິ່ງ ເດີ. ແມ່ນ ຂອບໃຈເດີ. ໂດຍ ໂດຍ ໂດຍ. ມາກິນເຂົ້ານຳນ້ອງ ມາກິນເຂົ້ານຳກັນເດີ ມາກິນເຂົ້າກັບນ້ອງປັອບນຳເດີ. ໂດຍ ຊີມຢູ່ ຊີມຢູ່. ເຂົ້າ ເຮົາຢ້ານໂຕຜິດຫວັງຢ່າງດຽວ ຢ້ານມັນບໍ່ແມ່ນລົດຊາດທີ່ໂຕມັກຊີ້ນະ. ບໍ່ມີທາງ. ຍັງຮ້ອນຢູ່ເວີຍ ຮະ ແອມຢູ່ບໍ່? ອະລ່ອຍ. ແຊບເນາະ. ແຊບ. ເອີ ໂດຍ ແຕ່ວ່າອ້າຍ ແຕ່ມັນຕ້ອງກິນກັບເຂົ້າເຈົ້າເດ້ ເພາະວ່າມັນຍັງເຂົ້າກັນ ເພາະອັນນີ້ນະ. ແມ່ນບໍ່? ໂດຍ. ເພາະວ່າເຮົາບໍ່ໄດ້ຫຸງເຂົ້າເຈົ້າ. ຄັນວ່າບ້ານນອກເຮົານະບໍ່ຍາກເລີຍ ແບບວ່າ ໂດຍ ເດັກນ້ອຍນີ້ເຂົາເອົາເຂົ້າໜຽວນີ້ໃສ່ ຕັກນ້ຳມາໃສ່ຈານໆ ກິນເລີຍພີ່ນ້ອງເອີຍ. ແມ່ນ. ແຕ່ຕອນລຸງຍັງນ້ອຍກໍກິນຄືກັນແບບນັ້ນນະ. ໂດຍ. ແຕ່ວ່າກໍແຊບເລີຍເນາະ ເນາະ. ແຊບ. ໃສ່ແກງໜໍ່ໄມ້ ໃສ່ຫຍັງຊີ້ນະ ແບບວ່າເຮົາ ແມ່ນ ເອົາເຂົ້າໜຽວໃສ່ຖ້ວຍ ແລ້ວກໍຕັກນ້ຳ ໂດຍ ແກງໜໍ່ໄມ້ລາດ. ໂດຍ. ຕັກນ້ຳແບບນີ້ລາດຊີ້ນະ ແຊບພີ່ນ້ອງເອີຍ. ເຮັດເປັນເນາະ. ຮະ? ລຸງເຮັດເປັນ. ລຸງເຮັດກັບເຂົ້ານີ້ເປັນພັນກວ່າຢ່າງ. ແມ່ນບໍ່? ພັນກວ່າຢ່າງ ເຮັດເປັນຊຸຢ່າງ ແທບຈະຊຸຢ່າງນະ ປັອບເອີຍ. ໂດຍ. ກັບເຂົ້າໄທ ກັບເຂົ້າລາວ ເຮັດເປັນແທບຊຸຢ່າງ. ຜ່ານເວີຍ. ລຸງເຮັດກັບຫວຽດ ເຮັດໃຜແຊບກວ່າກັນ? ແຊບກວ່າ ເພາະວ່າເປັນອາຫານບ້ານເຮົາເດ້ ຄົນຫວຽດລະມັນຊິອອກເປັນລົດຊາດອີກແບບໜຶ່ງ. ອັນນີ້ກໍອາຫານໄທນີ້ນະ ບໍ່ແມ່ນອາຫານບ້ານເຮົາ. ແຕ່ວ່າຄ້າຍໆ. ຄ້າຍໆບໍ່? ໂດຍ. ຄ້າຍຫວຽດບໍ່? ຄ້າຍຫວຽດຫຼືຄ້າຍໄທ? ຄ້າຍລາວ. ໂດຍ. ເອີ ຢູ່ບ້ານເຮົານະເອີ້ນຕົ້ມເຄັມ ແຕ່ວ່າມັນບໍ່ແມ່ນ ໂດຍ ລົດຊາດເຄັມເດ້ພີ່ນ້ອງ ມັນ ໂດຍ ລົດຊາດຫວານ. ໂດຍ. ຫວານແລ້ວກໍເຄັມ. ມັນມີສອງຢ່າງ ຫວານເຄັມ ກໍເລີຍເອົາຕີນໄກ່ມາຕົ້ມ. ແມ່ນ ຕົ້ມແລ້ວກໍເລີຍອັນວ່າ ໂດຍ ແບ່ງມາໃຫ້ນ້ອງປັອບນຳ ແຕ່ວ່າຕົວເອງຊັ້ນໄດ້ກິນຊ້ຳດອກ. ແມ່ນບໍ່? ກິນເຂົ້ານຳກັນເລີຍ. ເອົາເລີຍລະ ກິນໂລດ. ໄປໃສມາມື້ກີ້ນີ້? ໄປເບິ່ງສວນມັນ. ງາມບໍ່ມັນນະ? ເສຍໃຈພີ່ນ້ອງເອີຍ. ເປັນຈັ່ງໃດ? ຕາຍເບິດ. ຕາຍເບິດ? ໂດຍ ບໍ່ເຫຼືອ. ເອົາ ຄືບໍ່ປູກໃໝ່ຊັ້ນວະ? ບໍ່ມີລຳມັນ. ລຳມັນບໍ່ມີ. ໂດຍ. ກິນແມ່ຕີນໄກ່ນະ ຢ່າບອກໄດ້ວ່າໂຕບໍ່ກິນຕີນໄກ່. ກິນ. ບໍ່? ແຮງມັກ. ແຮງມັກບໍ່? ໂດຍ. ຢ້ານວ່າບໍ່ກິນຕີນໄກ່. ໂອ້ຍ ບໍ່ກິນຕີນໄກ່ ກິນຕີນຫຍັງອີກ? ຢ້ານວ່າຢາກກິນຕີນເປັດຕີນຫຍັງຊີ້ນະ. ບໍ່. ໂດຍ. ມັກ. ແອມຢູ່ເນາະນ້ອງເນາະ. ໂດຍ. ເປື່ອຍຢູ່ບໍ່ນະ? ເປື່ອຍ. ອ້າຍບໍ່ທັນໄດ້ຊິມເລີຍ ລຸງບໍ່ທັນໄດ້ຊິມເລີຍ ພີ່ນ້ອງເອີຍ ແບບວ່າເຮັດແລ້ວກໍຕັກມາໃຫ້ນ້ອງເລີຍ. ໂດຍ. ເພາະວ່າຟ້າວມາຢ້ານມັນຄ່ຳ ບໍ່ແມ່ນຫຍັງດອກ ແບບວ່າເຮົາກໍ ສົມພໍຈຶ່ງອຸ່ນຢູ່. ຮະ ເຮັດໄດ້ແລ້ວກໍແລ່ນລົດມາພີ້ ເມື່ອກີ້ນີ້. ໂດຍ. ແລ່ນຂຶ້ນໄປຫາສຸກີຢູ່ໂຮງງານ ແລ້ວກໍກັບມາຫາເຈົ້ານີ້. ໂດຍ. ແອມຢູ່ເນາະ? ແອມ. ອະລ່ອຍ. ຢູ່ນຳກັນສ່ຳນີ້ອີ່ມບໍ່? ສ່ຳນີ້ແບບວ່າເບິດ ໃຄກິນພ້ອມກັນເບິດສູ່ຄົນ ອີ່ມບໍ່? ອີ່ມ. ກິນພ້ອມກັນເບິດສູ່ຄົນນີ້ນະ? ໂດຍ. ກິນແບບໃດໃຫ້ຄືອີ່ມວະ? ຈ້ຳນ້ຳນຳ. ຈ້ຳນ້ຳມັນ. ໂດຍ. ເຮັດແບບນີ້ເດ້. ຄັນໂຕກິນກັບເຂົ້າເຈົ້າມັນຊິເຂົ້າກັນກວ່າ ເຂົ້າເຈົ້າມັນຊິແຊບກວ່າໜ້ອຍ. ແມ່ນ. ອັນນີ້ມັນເປັນກັບເຂົ້າໄທ ເວົ້າງ່າຍໆຊະ ກັບເຂົ້າໄທເຮົາຕ້ອງກິນກັບເຂົ້າເຈົ້າ. ຖ້າກັບເຂົ້າແບບວ່າບ້ານເຮົານະ ກິນກັບເຂົ້າໜຽວມັນກໍແຊບ ແຕ່ວ່າ ໂດຍ ຄັນຄົນເຄີຍກິນເຂົ້າໜຽວມັນກໍກິນໄດ້ເບິດແຫຼະ ເວົ້າງ່າຍຊະ ແບບ ດຽວຊິໃຫ້ນ້ອງປັອບເອົາຖ້ວຍມາອີກໃບໜຶ່ງ ແລ້ວກໍຈົກເຂົ້າໃສ່ ແລ້ວຕັກນ້ຳມັນໃສ່. ເຄີຍກິນ. ເຄີຍກິນບໍ່ປັອບ? ເຄີຍ. ມາສາທິດໃຫ້ພີ່ໃຫ້ນ້ອງເບິ່ງຕອນທີ່ເຮົາຍັງນ້ອຍໆແຕ່ກີ້. ໂອເຄ ຈັດໄປ. ແບບບ້ານເຮົາເລີຍ ແບບກິນແບບ ເຊື່ອວ່າພີ່ນ້ອງຫຼາຍຄົນເນາະ ເນາະ ທາງຝັ່ງໄທ ພີ່ນ້ອງຄົນອີສານກໍໜ້າຈະເຄີຍກິນ ລຸງວ່າໄດ້ ແບບວ່າເວລາເພິ່ນແກງໜໍ່ໄມ້ ຫຼືວ່າແກງໜໍ່ໄມ້ ແກງປາ ແກງຫຍັງຊີ້ເນາະ ປັອບເນາະ. ເພາະວ່າເຮົາເຄີຍກິນກັບໝີ່ ແລ້ວກໍແກງໜໍ່ໄມ້. ໂດຍ ໂດຍ ກິນກັບປາ ກິນແກງກັບແກງໜໍ່ໄມ້. ໂດຍ. ນັ້ນແຫຼະ ອີ່ມບໍ່ສ່ຳນີ້? ອີ່ມ. ອີ່ມບໍ່? ແຕ່ກໍຕັກນ້ຳນີ້ ເອົາຕົວນີ້ຕັກໃສ່. ມາກິນນຳກັນເດີ. ຕ້ອງຕັກໃຫ້ມັນ ຕ້ອງຂະຫຍຳໃຫ້ມັນມຸ່ນກ່ອນນະພີ່ນ້ອງເອີຍ ຕ້ອງຂະຫຍຳໃຫ້ມັນມຸ່ນໆ ແລ້ວເຮົາຈັ່ງມາກິນບາດນີ້ນະ. ໂດຍ ແຊບ. ແຕ່ວ່າອັນນີ້ນະ ເຂົ້າເພິ່ນໂຫດອີ່ຫຼີໂລ ຄ່ອນຂ້າງຊິແຂງໆ ພີ່ນ້ອງເອີຍ ແຂງໆ ພົງໆ. ໂດຍ. ພໍດີແລ້ວ ມັນຈັ່ງເປັນເມັດງ່າຍ ຂະຫຍຳໆ ໜ້ອຍໜຶ່ງມັນກໍແຕກອອກໂລດ. ໂດຍ. ເທື່ອແລກບໍ່ກິນນີ້ນະ? ເທື່ອແລກ. ຄັ້ງແລກໃນຊີວິດເລີຍ? ໂດຍ. ເວົ້າແທ້ປັອບ? ເວົ້າແທ້. ແຕ່ບ້ານເຮົາເຮັດນະ ລຸງບໍ່ມັກ ເຂົາເຈົ້າໃສ່ຫຼາຍໆຢ່າງພີ່ນ້ອງ. ໂດຍ. ເຂົາເຈົ້າຕົ້ມເຄັມແບບເຂົາເຈົ້າແບບໃສ່ໃບມະກູດ ໃສ່ໃບມະຂີ້ຫູດອີ່ຫຍັງຊີ້ນະ ມັນບໍ່ແມ່ນຕົ້ມເຄັມ. ບໍ່ຮູ້ ບໍ່ເຄີຍເຮັດ. ເອົາໝູສາມຊັ້ນເຮັດກໍໄດ້ ເອົາອັນນີ້ເຮັດກໍໄດ້. ແມ່ນ. ລຸງໃສ່ໄຂ່ນຳ ເອົາໄຂ່ມາໃຫ້ນ້ອງເພິ່ນສອງໜ່ວຍ ນ້ອງເອີຍ. ອັນນີ້ມັນຍັງຕົ້ມ ລຸງບໍ່ໄດ້ເຄີ່ຽວໄວ້ດົນ ທີ່ຈິງຕົ້ມເຄັມນີ້ມັນຕ້ອງຕົ້ມຂ້າມຄືນ ມັນແຮງແຊບນະໄງ. ແມ່ນບໍ່? ຕົ້ມໄວ້ເບິດຄືນຊີ້ນະ ມາຕົ້ມແຕ່ຕອນຊ່ຳນີ້ ດຽວມື້ເຊົ້າຈັ່ງກິນນີ້ແຊບ. ແມ່ນບໍ່? ແມ່ນ ແຊບ ແຮງຕົ້ມດົນແຮງແຊບ. ຂ້ອຍເຄີຍເບິ່ງແບບເຂົາເຮັດຕີນໄກ່ດອງຈັ່ງຊີ້ບໍ່ ເຫັນແລ້ວມັນແຊບ ມັກເຮັດ ມັກເບິ່ງ. ແລ້ວກະເຂົາກິນແບບໄຂ່ປະໂລຈັ່ງຊີ້ກໍຄືກັນ. ໂດຍ. ແບບເຫັນເຂົາກິນຄືວ່າແຊບແທ້ ແບບເຮົາຢາກເຮັດ ແຕ່ແບບເຮົາບໍ່ ເຮັດບໍ່ເປັນ ບໍ່ເປັນ ແລ້ວແບບເຄື່ອງບໍ່ພໍ ແບບບໍ່ຄົບເດ້. ໂດຍ. ຄືວ່າທີ່ຈິງອະ ເຄື່ອງມັນກະ ມັນມີແຕ່ເຄື່ອງພະໂລ້ຫັ້ນແຫຼະ ເຄື່ອງ ໂດຍ ເຄື່ອງພະໂລ້ ແລ້ວກະ ໂດຍ ມີຂະໜໍ ແມ່ນ ແລ້ວມີນ້ຳຊີອິ້ວຫຍັງຊີ້ ຫຼາຍໆຢ່າງ. ນ້ຳປານຳແມ່ນບໍ່? ແມ່ນໆ ຫຼາຍຢ່າງ ຫຼາຍຢ່າງ. ໂດຍ. ໃສ່ຫຼາຍຢ່າງ ແບບເຫັນເຮົາເບິ່ງຢູ່ໃນໂທລະສັບ ເຮົາກໍເຮັດເປັນ. ໂດຍ. ເຫັນຄັນເຮົາມີເຄື່ອງຄົບ ໂດຍ ແລ້ວເຮົາມີບໍ່ຄົບ ແຕ່ວ່າແລ້ວມັນແຕ່ສູດ ໂດຍ ໃຜສູດລາວ ມັນແລ້ວແຕ່ວ່າສູດໃຜສູດມັນ ວ່າຊີ້ຊະວ່າ. ແມ່ນ. ໃຜເຮັດແບບໃດກະນີ້ ແຕ່ບ້ານເຮົານະ ລຸງເຄີຍຊື້ກິນນະ ມັນບໍ່ແຊບ ມັນບໍ່ແມ່ນຫຍັງດອກ ເຂົາເຈົ້າໃສ່ໃບມະກູດ ມັນບໍ່ແມ່ນຕົ້ມຍຳ ເຂົາເຈົ້າບໍ່ໃສ່ໃບມະກູດຊີ້ນະ ມັນບໍ່ແມ່ນຕົ້ມປາ ໂດຍ ຕົ້ມຫຍັງໃດ ໃສ່ໃບມະກູດ ມັນບໍ່ເຂົ້າກັນນະນະ. ໂດຍ. ມັນຊິບໍ່ແຊບ ຄັນວ່າເຮົາເຮັດບໍ່ເປັນນະ ມັນຊິບໍ່ແຊບ. ແມ່ນ. ຄັນວ່າຄືຄົນໄທເຮັດອີ່ຫຼີນີ້ແບບ ຄືພະໂລ້ໝູສາມຊັ້ນອີ່ຫຍັງຊີ້ນະ ກໍຄືລຸງ ແບບວ່າລຸງໄປຢູ່ເມືອງໄທແຫຼະ ລຸງເຮັດຢູ່ຮ້ານອາຫານ ເຮົາເຮັດເປັນແບບ ເຮັດເປັນແຊບຊູ່ຢ່າງຊີ້ນະ. ໂດຍ. ຄືເຂົາ ເກັ່ງ ຮະ? ເກັ່ງ ແຊບ. ຄືເຂົາເອື້ອຍອາລົມດີທີ່ວ່າຢູ່ບ້ານດົງນີ້ກະ ຄືອ້າຍເຮັດລະ ແບບລຸງເຮັດລະມາແບ່ງໃຫ້ເພິ່ນກິນອີ່ຫຍັງຊີ້ນະ ເພິ່ນກະວ່າແຊບຈັ່ງຊີ້ນະ. ໂດຍ. ອັນນີ້ກໍເລີຍມາໃຫ້ລອງຊິມເບິ່ງເທື່ອແລກນະພີ່ນ້ອງເອີຍ ສີມືລຸງເອງນີ້ນະ ເຮັດເອງ. ແຊບເດີ ບໍ່ທຳມະດາ. ບໍ່ທຳມະດາບໍ່? ໂດຍ. ເຮັດຂາຍໄດ້ບໍ່ເອີຍ ຕົວະ? ໄດ້. ໄດ້ບໍ່? ຄົນຊິຊື້ຢູ່ບໍ່? ຊື້ ຂະໜາດເຮົາຊື້ເຂົ້າຫວຽດເຫັນ. ໂດຍ ມັນກະແບບ ມັນກໍຍັງບໍ່ຖືກປາກເຮົາຫຼາຍປານໃດ. ໂດຍ ເພາະວ່າເປັນອາຫານບ້ານເຂົາຕິ ເຂົາກໍຍັງມຸງມາກິນບັກຫຼາຍໆ. ໂດຍ ແຮ່ງກະເຕັກເປັນອາຫານລາວຂອງເຮົາເອງຈັ່ງຊີ້ນະ. ຄົນກໍຊິເຕັມ. ອັນນີ້ແບບວ່າຄື ທີ່ຈິງຄວາມໃຝ່ຝັນນີ້ ເວົ້າງ່າຍວ່າຄືແບບວ່າ ສົມມຸດວ່າມີບ້ານຢູ່ແຖວບ້ານດົງນີ້ ລຸງຢາກເປີດຮ້ານອາຫານນະ. ແບບວ່າງ່າຍວ່າມັນໜ້າຈະໄປໄດ້ນະພີ່ນ້ອງເອີຍ ແບບວ່າເຮົາ ເພາະຮ້ານອາຫານໃນບ້ານດົງນີ້ ຮ້ານກັບເຂົ້າໄທນະ ມັນບໍ່ຄ່ອຍມີ ມີກໍມັນ ເວົ້າງ່າຍວ່າ ຈັກຊິວ່າແນວໃດນະ ສີມືເພິ່ນບໍ່ຜ່ານ ເວົ້າງ່າຍຄວາມເພິ່ນເຮັດມັນບໍ່ແຊບປານໃດເນາະ. ບາງຄົນບັດເຮັດກັບເຂົ້າໄທ ຫຼືຜັດກະເພົາ ບັດໃສ່ທັງແຄຣອດ ໃສ່ທັງຫອມຫົວໃຫຍ່ ທັງ ແມ່ນ ນູ້ນນີ້ນັ້ນນະ ມັນຜັກມັນຕີກັນປະສົມປະສານກັນ ມັນບໍ່ແຊບ. ມັນກໍເລີຍເປັນບໍ່ແມ່ນຜັດກະເພົານະ ຄືຢູ່ເມືອງໄທນີ້ ອໍຣິຈິນອລຂອງເຂົານີ້ ເຂົາບໍ່ໃສ່ຫຍັງເລີຍ. ໂດຍ ໃສ່ແຕ່ຊີ້ນກັບຜັດກະເພົາ ກັບໃບກະເພົາສອງຢ່າງເທົ່ານັ້ນ. ໂດຍ ໃສ່ພິກ ກະທຽມ ແລ້ວກະກະເພົາ ຊີ້ນ ສ່ຳນີ້ເນາະ. ຄົນລາວເຮົານີ້ຈັກໃສ່ຜັກອີ່ຫຍັງແດ່ ມຸນ ມຸນຕິງໆ ມັນກໍເລີຍເປັນອັນອອກມາ ມັນບໍ່ແຊບເລີຍ ມັນເປັນອັນທີ່ແບບວ່າບໍ່ເປັນຕາກິນຫັ້ນນະ. ຖ້າເລືອກກິນໄດ້ນະ ເຂົາບໍ່ເຂົ້າຊ້ຳ ເວົ້າຊີ້ຊະ. ແຕ່ວ່າຄືລຸງນີ້ແບບລຸງແບບວ່າເຮັດ ເຮົາເຮັດແບບຮ້ານອາຫານ ເຮົາເຮັດມາປະສົບການມັນຫຼາຍປີແລ້ວເນາະ ມັນຫຼາຍປີແລ້ວ ເຮົາເຮັດຢູ່ກັບແບບນັ້ນມັນຫຼາຍປີ ຢູ່ກັບເຂົ້າ ມັນຢູ່ໃນສະໝອງເຮົາແລ້ວເດ້. ໂດຍ ເຮົາຈຳໄດ້ແລ້ວ ແບບເຮັດສ່ຳນີ້ແບບນີ້ ໃສ່ສ່ຳໃດຊີ້ນະ. ລຸງເຫີມມາຢູ່ຫັ້ນ ເຮັດຂອງກິນນີ້ຫຼາຍບໍ່? ຫຼາຍປີບໍ່? 7 ປີ. ເຈັດ ສົມພໍ 7 ປີ ແລ້ວກໍເຮົາຈຳໄດ້ເບິດຊຸຢ່າງໃນຮ້ານນະ. ແອມເອີຍ ຈຶ່ງເຮັດແຊບປານນີ້ ແອມ. ພາສາລາວເທິງກໍແອມ ພີ່ນ້ອງເອີຍ. ໂດຍ ພາສາລາວເຮົາກໍແຊບ. ໂດຍ ພາສາໄທກໍອະລ່ອຍຈັງເລີຍ. ໂດຍ ແບບນ້ອງປັອບເຮັດນີ້ແຫຼະ ນີ້ໆ ເອົາເຂົ້າໜຽວໃສ່ ແລ້ວກໍຕັກນ້ຳຊຸບລາດ ພີ່ນ້ອງເອີຍເນາະ. ໂດຍ ປັອບເນາະ. ໂດຍ ມັນກໍຊິກິນງ່າຍຂຶ້ນ. ຖ້າເປັນເຂົ້າເຈົ້າມັນຊິແຊບກວ່ານີ້ ເຂົ້າເຈົ້າ ແມ່ນ ມັນກໍຊິເຂົ້າກັນອີກ. ຄືແບບວ່າແບບນີ້ນະ ຄືລຸງຕົ້ມນີ້ເນາະ ເຮົາຕົ້ມສຸກຊີ້ນະ ເຮົາປົງໄວ້ ແລ້ວມື້ອື່ນມາກິນນີ້ມັນຊິແຊບກວ່ານີ້ອີກ. ນ້ຳຕົ້ມມັນຊຶມເຂົ້າໄດ້ນະ. ໂດຍ ແລ້ວນ້ຳຕົ້ມມັນ ມັນຊິເຂົ້າຢູ່ໃນ ໃນຊີ້ນໄກ່ ໂດຍ ໃນຊີ້ນ ໃນທຸກຢ່າງມັນຫັ້ນແຫຼະ. ແບບວ່າມັນກໍຊິແຊບກວ່າເຮົາເອົາຕົ້ມແລ້ວມາກິນເລີຍ. ແຕ່ສ່ວນຫຼາຍເຂົາເຈົ້າເຮັດຂາຍນີ້ ເຂົາເຈົ້າຊິຕົ້ມໄວ້ແຕ່ຕອນແລງມື້ນີ້. ໂດຍ ເຂົາກໍຊິເປີດໄຟໄວ້ອ່ອນໆ ປະມານທ່ຽງຄືນນີ້ເຂົາກໍປິດໄຟ. ໂດຍ ປິດໄຟໄວ້ແລ້ວ ມື້ອື່ນເຊົ້າມາແລ້ວເຂົາກໍຊິອຸ່ນໃໝ່ ແລ້ວເຂົາເອົາອອກໄປຂາຍ ຕັກມາຂາຍ. ແມ່ນ ແບບນັ້ນນະແຊບນະເອີຍ ມັນເຂົ້າເນື້ອເຂົ້າໜັງແລ້ວ. ແຕ່ວ່າຢູ່ນີ້ບໍ່ມີ ບໍ່ມີ ໃນບ້ານດົງກໍຍັງບໍ່ມີ. ລຸງຄິດຢາກເລີຍ ລຸງຈຶ່ງເລີຍເຮັດມື້ນີ້ນະ ຄິດຢາກກິນກໍເລີຍເຮັດ. ແຕ່ວ່າເຮັດກໍບໍ່ໄດ້ເຮັດເບິດດອກ. ໂດຍ ລຸງຊື້ໄກ່ 2 ໂລ ຂາໄກ່ 2 ໂລ ແລ້ວກໍຊື້ໄຂ່ແຜງໜຶ່ງ. ແຕ່ວ່າລຸງຕົ້ມເບິດແລ້ວ ແຕ່ວ່າລຸງແຊ່ຕູ້ເຢັນໄວ້ ເວລາເຮົາຕົ້ມເອົາແຕ່ນ້ຳມັນ ສົມມຸດວ່າເຮົາກິນຕອນມັນເບິດແລ້ວ. ໂດຍ ນ້ຳເຮົາ ເຮົາກໍມັດ ແລ້ວກໍໃສ່ຊ່ອງຟຣີດໄວ້. ເວລາເຮົາຢາກແລ້ວ ເຮົາເອົາອອກມາຕົ້ມໃໝ່ ແລ້ວເອົາໄກ່ໃສ່ໃໝ່ ແຊບຄືເກົ່າ. ແມ່ນບໍ່? ແມ່ນ ແຮງດົນແຮງແຊບນະ. ອັນນີ້ນີ້ມັນຊິບໍ່ເສຍ ຄັນເຮົາໃສ່ຕູ້ເຢັນໄວ້ນະ. ມັນຄືບໍ່ຄືແນວອື່ນເດ້ ຄັນແນວອື່ນນະ ໃສ່ຕູ້ເຢັນໄວ້ແລ້ວ ເອົາອອກມານີ້ມັນຊິບໍ່ແຊບ. ແມ່ນ ແຕ່ເຮົາບໍ່ເຄີຍ ເຮົາບໍ່ຮູ້. ເຮົາບໍ່ເຄີຍ ເຮົາບໍ່ຮູ້. ໂດຍ ແຕ່ລຸງເຄີຍເຮັດແລ້ວລຸງຮູ້. ໂດຍ ເຮົາຮູ້ແຕ່ວ່າມັນແຊບ ຮູ້ແຕ່ວ່າມັນແຊບ. ໂດຍ ອັນນີ້ນີ້ຄືຍັງແບບວ່າຍັງບໍ່ໄດ້ແບບ ເຄື່ອງຍັງບໍ່ໄດ້ຄົບປານໃດໜ້ອຍ. ຄັນເຄື່ອງຄົບມັນກໍຊິແຊບກວ່ານີ້ຢູ່. ໄຂ່ພະໂລ້ ມັນເປັນສີຫຍັງນະ? ສີໄຂ່ພະໂລ້. ບໍ່ແມ່ນ ທາງໃນມັນແມ່ນລະ ຍັງເຫຼືອງ ຍັງຂາວຢູ່ບໍ່? ຂາວ ບໍ່ໄດ້ຂາວ ແຕ່ວ່າມັນເຫຼືອງ. ເອົາ ມັນເຫຼືອງແລ້ວ. ຄັນວ່າມັນເຂົ້າເນື້ອມັນນີ້ ມັນຕ້ອງຊຶມເຂົ້າໄປທາງໃນໝົດເລີຍ ສີດຽວກັນໝົດເລີຍ. ໂດຍ ມັນແຊບແບບນັ້ນນະ ຄັກ. ດຽວເຂົາປະໄວ້ ຂະໜາດນ້ຳມັນເດ ກໍຍັງແຊບນົວ. ນ້ຳມັນແຊບນົວ. ໂດຍ ຍັງບໍ່ທັນໄດ້ກິນຊ້ຳລຸງກໍໄດ້ ມີແຕ່ວ່າໄປເຮັດວຽກແລ້ວກ່ອນນະ ເມືອແລ້ວກໍຫິວໆແດ່ຈຶ່ງກິນ ແລ້ວກໍອາບນ້ຳນອນ. ຂ້ອຍມັກ ຮະ? ມັກກິນ ມັກກິນ ເພາະວ່າມັນແຊບ ມັນແຊບ. ໂດຍ ດີໃຈນະ ກໍຄືແບບວ່າເຮົາເຮັດນີ້ ຄັນວ່າເຮົາ ຍົກຕົວຢ່າງ ເຮົາເຮັດກັບເຂົ້າຊະ ລູກຄ້າມາກິນນີ້ ເຂົາເຈົ້າກິນເບິດນີ້ ເຮົາດີໃຈ. ຄັນເຂົາເຈົ້າກິນບໍ່ເບິດນີ້ ເຮົາຮູ້ສຶກວ່າເຮົາມັນຂາດອີ່ຫຍັງໄປ ວ່າອີ່ຫຍັງຊີ້ແຫຼະເນາະ. ແມ່ນ ຈາກເພິ່ນເຄີຍກິນເບິດແລ້ວ ເພິ່ນກິນບໍ່ເບິດນີ້ ແບບວ່າມາເລີ່ມແບບ ເລີ່ມກິນບໍ່ເບິດແລ້ວ ມັນຕ້ອງພິຈາລະນາຕົວເອງແລ້ວ. ໂດຍ ຄັນຮ້ານໃດແຊບນັ້ນ ໜ້າເກົ່ານີ້ຊິມາຕະຫຼອດ ແບບວ່າເຮົາເຮັດແຊບເດ້ ມັນຖືກປາກເພິ່ນ ເພິ່ນກໍກັບມາກິນ. ແຕ່ວ່າເພິ່ນມາກິນແບບເດືອນໜຶ່ງສາມສີ່ເທື່ອ ບາງຄົນກໍເປັນ 10 ເທື່ອ ແບບຂະໜາດຢູ່ບ້ານໄກເດ້ ບາງຄົນນະ ຮ້ານອາຫານຢູ່ໃກ້ບ້ານແທ້ໆ ເຂົາກໍຍັງບໍ່ກິນ ເພາະມັນບໍ່ແຊບເລີຍນະ. ໂດຍ ເຂົາຜ່ານໄປ ເຂົາກໍຜ່ານໄປ ໄປຫາກິນທີ່ໝ່ອງມັນແຊບ ມັນ ໂດຍ ຖືກປາກເຂົາຊີ້ນະ. ຄັນມື້ໃດທີ່ແບບວ່າລູກຄ້າເປັນກັນເອງ ແບບວ່າເຂົາເຈົ້າຮູ້ຈັກເຮົາແລ້ວ ເຂົາເຈົ້າກໍຊິມາບອກເຮົາວ່າມັນຂາດນີ້ໆໄປ ລົດຊາດມັນປ່ຽນ ໃຜເປັນຄົນເຮັດ ໂດຍ ນີ້ ເພິ່ນຈຳໄດ້ເດ້. ໂດຍ ສົມມຸດໂຕກິນແບບນີ້ເນາະ ໂດຍ ມື້ນີ້ກິນແບບນີ້ແຊບ ມື້ໜ້າມາອ້າຍ ສົມມຸດລຸງເອົາມາຝາກໂຕໃດມັນບໍ່ແຊບຊີ້ ໂຕກໍ ເຮີ້ຍ ລົດຊາດມັນຄືປ່ຽນ ແມ່ນວ່າ ແມ່ນ ເພິ່ນຮູ້ແລ້ວໄດ໋ນ້ອງ. ແມ່ນ ເພິ່ນເຄີຍກິນແຕ່ແລກໆແລ້ວເພິ່ນຮູ້. ຄືລຸງເຫັນນະ ລຸງແບບ ເຮົາເອົາໃຈໃສ່ນະ ແບບວ່າເຮັດຫຍັງກໍຕາມ ແຕ່ລຸງເອົາໃຈໃສ່. ໂດຍ ເຮົາເອົາໃຈໃສ່ແບບວ່າໃຫ້ມັນອອກມາດີຫັ້ນນະ. ໂດຍ ຄືຊິແລ້ວກັນວ່າ ລຸງກັບໄປເຮັດຕັ້ງແຕ່ບ່າຍ 2 ພຸ້ນນະ ຫາແຕ່ແລ້ວບັດໜຶ່ງ. ເພື່ອເຮົາຕຸນ ເພື່ອເຮົາລວກໄກ່ລວກຫຍັງອີກເນາະ. ສົມຄວາມ ຕັ້ງໃຈເນາະ. ໂດຍ ສົມຄວາມຕັ້ງໃຈ. ຈົ່ງໃຫ້ແມ່ກິນນຳ ໃຫ້ຍ່ານຳ. ເອີ ອັນນີ້ບໍ່? ຮອດຍ່າໂຕພ້ອມບໍ່? ເວົ້າແທ້ບໍ່ນະ? ແທ້. ເຈົ້າກິນສ່ຳນັ້ນນະ? ເອີ ເວົ້າງ່າຍວ່າຄົນລະຂາ. ໂດຍ ຄືນ້ອງໆເຂົ້າມານີ້ ເຂົາກໍຕ້ອງກິນຂາໜຶ່ງ ຄົນໜຶ່ງຂາໜຶ່ງ. ໂອ້ ບາງຄົນຂາໜຶ່ງຈົ່ງໃສ່ນ້ຳ. ເອີ ອີ່ມ ອີ່ມ. ມັນເຄີຍ ໃສ່ເຂົ້າຫຼາຍໆ ໃສ່ເຂົ້າຫຼາຍ ໆ ບໍ່ອີ່ມ ແຕ່ວ່າແບບ ເຂົາກິນໜ້ອຍດຽວ ເຮົາຢາກໄປກິນ. ມັນຕ້ອງແບ່ງກັນເບິດທຸກຄົນ. ໂດຍ ມັນເຄີຍ. ໂດຍ ຖ້າບໍ່ອີ່ມ ບໍ່ອີ່ມ ເຮົາໃສ່ເຂົ້າຫຼາຍແມ່ນບໍ່? ແມ່ນວ່າເຮົາເຄີຍແນວນັ້ນເນາະ. ໂດຍ ເຮົາເຄີຍກິນແບບໃດແລ້ວ ເຮົາກໍຕ້ອງແບບວ່າ ອັນຍົກຕົວຢ່າງຊະ ສົມມຸດວ່າລຸງນະ ລຸງເຄີຍກິນແບບນີ້. ໂດຍ ສ່ຳນີ້ລຸງກິນຜູ້ດຽວບໍ່ອີ່ມ. ໂດຍ ບໍ່ອີ່ມ ເພາະວ່າເຮົາບໍ່ໄດ້ກິນເຂົ້າເດ້. ເຮົາບໍ່ໄດ້ກິນເຂົ້າ ເຮົາກິນແຕ່ກັບ ທຳມະດາ. ແບບວ່າເຮົາກິນເຂົ້າກໍກິນໜ້ອຍ ແຕ່ວ່າ ໂດຍ ເຂົ້າກິນໜ້ອຍ ແຕ່ກິນກັບຫຼາຍຊີ້ນະ. ໂດຍ ຄືແບບວ່າເຮົາເຄີຍແບບນັ້ນນະ. ໂດຍ ແຕ່ວ່າມັນກໍຢູ່ທີ່ການຄຸ້ນຊິນນັ້ນແຫຼະ ມັນຢູ່ການທີ່ເຮົາສ້າງມາແບບໃດຊີ້ນະ. ຍົກຕົວຢ່າງແບບວ່າ ຄືປັອບແບບກິນນ້ຳກັອກເນາະ ກິນນ້ຳບາດານ ນ້ຳກັອກນີ້ ກໍປັອບກໍກິນໄດ້. ໂດຍ ຖ້າໃຫ້ລຸງໄປກິນນະ ກິນຫຼາຍສ່ຳໃດລຸງກໍບໍ່ອີ່ມ. ແມ່ນ ມັນບໍ່ອີ່ມ ມັນແບບວ່າເຮົາບໍ່ເຄີຍກິນ ແບບມັນບໍ່ຖືກປາກ ມັນບໍ່ຖືກປາກເຮົາຊີ້ນະພີ່ນ້ອງ. ແບບວ່າ ໂດຍ ບໍ່ແມ່ນວ່າເຮົາລັດຈະລິດດອກ ແບບວ່າ ແມ່ນ ເຮົາບໍ່ເຄີຍກິນແຫຼະ ກິນຫຼາຍກໍບໍ່ອີ່ມ. ມັນຊິເປັນອອກແບບລົດຊາດໜຶ່ງ ເພາະວ່າ ໂດຍ ແຕ່ກີ້ຫັ້ນຂ້ອຍເຄີຍຢູ່ນຳເຮືອນ ແບບເຮືອນຍ່າເພິ່ນ ແຕ່ກີ້ພໍ່ກໍຍັງຢູ່ ຂ້ອຍກໍມາຂໍອາໄສນຳປ້າໆຄືກັນ ໂດຍ ນຳໄດ້ຕົວນີ້ຫາກໍໄດ້ແມ່ນບໍ່? ໂດຍ ແລ້ວກໍພໍ່ຂ້ອຍເສຍປຸບ ແລ້ວປະມານປີປາຍບໍ ຂ້ອຍຢູ່ນຳນ້າບ່າວຂ້ອຍນີ້ ແລ້ວກໍຍ້າຍມາຢູ່ນີ້ ແລ້ວແບບມາຂໍນ້ຳຕົວນີ້ກິນນຳເພິ່ນ ຂໍອາໄສກິນນຳເພິ່ນ ແລ້ວແບບມັນຊິເປັນລົດຊາດອີກແບບໜຶ່ງ ແບບ ແມ່ນ ມັນຊິເຮັດແບບ ມັນຊິບໍ່ ມັນເປັນ ມັນຊິບໍ່ຄືເຮົາກິນໄປມາແມ່ນບໍ່? ໂດຍ ໂດຍ ແລ້ວເຮົາກໍບໍ່ຢາກກິນນຳແດ່ ແມ່ນ ມັນ ແມ່ນ ມັນບໍ່ຢາກຫັ້ນແຫຼະ ເວົ້າງ່າຍໆຊະພີ່ນ້ອງ ແບບຄືແບບຍົກຕົວຢ່າງແບບວ່າ ຄືໄປເຮືອນສຸກີເນາະ ໄປເຮືອນສຸກີນີ້ ນ້ຳເຮືອນສຸກີ ໂດຍ ມັນຊິໄຫຼຕະຫຼອດເດ້. ໂດຍ ເຂົາເຈົ້າເອົາໃຫ້ນັ້ນໄປກິນ ແຕ່ລຸງມັນ ໂດຍ ກິນນຳບໍ່ໄດ້ ແທ້ຈິງມັນກໍ ໂດຍ ບໍ່ໄດ້ແມ່ນວ່າລັງກຽດລັງຫຍັງດອກ ເຮົາກິນແຫຼະ ເຮົາກິນເບິດເຄິ່ງຕຸກແຫຼະ ມັນກໍຄືເຮົາບໍ່ໄດ້ກິນຊີ້ແໝ ໂດຍ ມັນກໍຊື່ໆຢູ່ ແບບວ່າມັນບໍ່ແລ້ວຫັ້ນນະ ແບບມັນກິນໄປມັນບໍ່ແລ້ວ ໃຊ່ບໍ່ ຊີ້ນະ ໂດຍ ປອບ ແບບວ່າ ແມ່ນ ມັນແບບວ່າມັນບໍ່ແລ້ວແຫຼະ ມັນຕ້ອງ ແມ່ນ ກະວົນກະວາຍຫານ້ຳທີ່ເຮົາເຄີຍກິນ. ໂດຍ ມັນກໍເລີຍແບບວ່າ ເອີ ມັນຢູ່ທີ່ວ່າເຮົາເຄີຍຊິນ ຍົກຕົວຢ່າງວ່າ ຄືນ້ອງເພິ່ນເຄີຍກິນແບບນີ້ ສ່ຳນີ້ກໍໄດ້ກິນໄດ້ຫຼາຍຄົນ ບັດຍົກຕົວຢ່າງເຮົາເຄີຍກິນແບບນັ້ນ ບັດສ່ຳນີ້ຜູ້ດຽວລຸງບໍ່ອີ່ມ ສ່ຳນີ້ນະ ໂດຍ ຕ້ອງໄດ້ຕັກປະມານສອງເທື່ອ. ແຕ່ວ່າອັນນີ້ແບບເຮົາຢາກກິນຜູ້ດຽວກໍຈະໜ້ອຍແບບ ເອີ ຢ້ານ ອີ່ຕົນແມ່ນຳແດ່ ອີ່ຕົນນ້ອງນຳແດ່ ປັນກັນ ແມ່ນ້ອງຫຍັງຊີ້ນະ ໂດຍ ເອີ ເຮົາໄດ້ກິນນຳກັນ ຂອງແຊບ ໄດ້ແບບເຮົາກໍບໍ່ແມ່ນວ່າໄດ້ຄູ່ມື້ເຮັດ ເຮົາໄດ້ແບບ ຄືກັບ ຍົກຕົວຢ່າງ ຕັ້ງແຕ່ນ້ອຍຈົນໃຫຍ່ກໍໄດ້ກິນເທື່ອດຽວ ເຮົາກິນຜູ້ດຽວເຮົາເບິດ. ເອີ ຍ່າເຮົາເດ້ ເອົາແບບຄົນອື່ນກໍບໍ່ໄດ້ແລ້ວ ລອງຊິມນຳ. ໂດຍ ເຮົາຢາກໃຫ້ແມ່ເຮົາຊິມນຳ ຄືກັບມີຂອງອີ່ຫຍັງກໍຄືກັນ ໃຫ້ແມ່ໃຫ້ຍ່າ ໃຫ້ນ້ອງອີ່ຫຍັງຊີ້ເນາະຫຼານເນາະ ວ່າ ເອີ ແບບນີ້ມັນ ເຮົາບໍ່ເຄີຍກິນເນາະ. ໂດຍ ໂອ້ ໝາກທຸລຽນເຄີຍກິນບໍ່ໂຕ? ບໍ່ເຄີຍ. ໂອ້ ແທ້ບໍ່? ເວົ້າແທ້. ໝາກທຸລຽນມັນເປັນໜາມຫັ້ນໃດ ຮະ? ໝາກທຸລຽນໂຕເອົາໃຫ້ລຸງເມື່ອວານນີ້ເດ້ ເຄີຍກິນຢູ່. ອັນໝາກມີ້ນະໂດຍ ໝາກທຸລຽນ ກໍບ້ານເຮົາບໍ່ມີໝາກທຸລຽນ ກໍເປັນ ເອົາ ກໍຢູ່ໃນຕະຫຼາດບ້ານດົງເດ້. ຫຶ? ໃນບ້ານດົງຫັ້ນເດ້ ເຂົາເຈົ້າມາຂາຍຢູ່. ບໍ່ມີ. ບໍ່ມີຈັ່ງໃດ ລຸງເຫັນຢູ່. ບ່ອນໃດ? ໂອ້ຍ ໝາກອັນເປັນໜາມໆຫັ້ນນະ. ອ້າວ ແມ່ນບໍ່? ຂ້ອຍຄິດວ່າເປັນໝາກມີ້. ເອີ ເຫັນແຕ່ໃນໂທລະສັບ. ຄືຊັ້ນລະນະ ເພິ່ນເວົ້າເນາະ. ມີຫຍັງລຸ້ນໂຕຊິບໍ່ຮູ້ຈັກໝາກທຸລຽນເດ້. ກໍບໍ່ ບ້ານເຮົາບໍ່ມີ. ເອີ ບ້ານເຮົານະບໍ່ມີ ບໍ່ມີໝາກທຸລຽນ. ເອີ ແຕ່ເຂົາເຈົ້າເອົາມາຂາຍຢູ່. ມາຂາຍ ແຕ່ວ່າເຮົາບໍ່ເຄີຍກິນເທື່ອ. ບໍ່ເຄີຍບໍ່? ບໍ່ເຄີຍກິນ ແລ້ວມັນບໍ່ເຄີຍແບບເຫັນຕົວຈິງມັນຈັ່ງຊີ້ນະ ມັນເປັນແບບໃດແບບໃດ. ຄືອ້າຍປັອບເວົ້າຄືອີ່ຫຼີນາງຫັ້ນນີ້ ໂຕໄປບ້ານດົງຊຸມື້ ຊຸມື້ ຊຸມື້ ບໍ່ວ່າໂຕຊິບໍ່ເຫັນໝາກທຸລຽນ ໝາກໜາມໆ ທີ່ເຂົາວາງໄວ້ຕະກ້ານະ ຮ້ານຂາຍຜົນລະໄມ້ຫະ. ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າອີກ. ສ່ວນຫຼາຍແບບຄັນເຮົາເຂົ້າໄປຊື້ເຄື່ອງຊື້ຂອງ ແບບເຮົາກໍຊື້ຢູ່ຮ້ານຫວຽດ. ແລ້ວເຮົາບໍ່ຮູ້ ແລ້ວແບບຄັນເຮົາຢາກຊື້ແບບຄືກັບພອນຈັ່ງຊີ້ຫັ້ນ ເຮົາກໍເຂົ້າຢູ່ເຊເວັ່ນ ແລ້ວມັນກໍບໍ່ມີຄືເກົ່າ. ຄັນເຮົາຢາກຊື້ແບບປາບໍ ຫຼືວ່າແນວໃດ ກໍໄປຊື້ຢູ່ຮ້ານຫວຽດຄືເກົ່າ. ໝາກໄມ້ຈັ່ງຊີ້ ບໍ່ໄດ້ກິນດອກ ບໍ່ມີເງິນ ເລີຍບໍ່ຢາກເຂົ້າ. ບໍ່ແມ່ນວ່າເປັນຫຍັງດອກ ເວົ້າງ່າຍວ່າ ບໍ່ແມ່ນວ່າເຮົາບໍ່ຢາກ ໂດຍ ແຕ່ເຮົາບໍ່ມີເງິນຊື້. ເຮົາບໍ່ມີເງິນຊື້ ແລ້ວເຮົາກໍເລີຍບໍ່ເຂົ້າໄປຊື້ກິນ ບໍ່ເຂົ້າ ເພາະວ່າເຮົາກໍເຫັນແບບ ມັນກໍບໍ່ຈຳເປັນ ເຫັນຢູ່ວ່າເຂົ້າກ່ອງໝາກໄມ້ຫັ້ນບັກຫຼາຍໆ ແຕ່ມັນບໍ່ໄດ້ຈຳເປັນສຳລັບເຮົາ ເຫັນບໍ່? ໂດຍ. ເຮົາແບບ ຍົກຕົວຢ່າງ ເຮົາຢາກໄດ້ໂຕນັ້ນ ເຮົາກໍມີແຕ່ຊື້ໂຕຫັ້ນໂຕດຽວ ເຮົາກໍເອົາເມືອ. ອໍ ໂດຍ ໂດຍ ວ່າເນາະ ເຮົາຊິເອົາເງິນມາແຕ່ໃສໄປຊື້ໝາກໄມ້ກິນ? ມີເງິນຫຼາຍກໍຊື້ເຂົ້າຕຸນໄວ້ດີກວ່າ. ມີເງິນຫຼາຍນີ້ ເວົ້າງ່າຍ ເອົາຫຼັກໆເລີຍເນາະ ເອົາຄືເຂົ້າເອົາຕຸນໄວ້ດີກວ່າເນາະນາງເນາະ. ຊື້ເຂົ້າຕຸນໄວ້ ຮອດໜ້າຝົນປຸບ ພາຍຸມາ ເຮົາກໍນອນຢູ່ເຮືອນ. ເອີ ຄວາມຄິດເຮົາ. ໜ້າຝົນ ຍາມຝົນລິນເນາະ. ໂດຍ. ເຮົາກໍບໍ່ຕ້ອງດີ້ນລົນໄປຫາໜໍ່ໄມ້ມາຂາຍ. ແມ່ນ. ເຮົາກໍນອນຢູ່ເຮືອນ. ໂດຍ. ໂດຍ ດີໆໆໆ. ເຫັນເຮົາບໍ່ຂີ້ຄ້ານກໍໄປຫາໜໍ່ໄມ້ຕຸນ ເຮັດໜໍ່ໄມ້ດອງ ແລ້ວກໍກອງໄວ້ກິນ. ບໍ່ແລ້ວ ຝົນຕົກລິນຊິໄປເຮັດຫຍັງເຮີ້ຍ? ຝົນຕົກລິນ ໄປ ໄປນະເຮີ້ຍ ມັນໜາວເວີຍ. ໄປ ຝົນຕົກລິນກໍໄປ ເພາະວ່າເຄີຍແລ້ວ. ເຮົາກໍຈຸ່ມໄຟຢູ່ໃນນີ້ ກໍເມືອມາກໍຕົ້ມ ແລ້ວກໍເຮັດເປັນ ໜໍ່ໄມ້ຖົງ ໜໍ່ໄມ້ດອງແມ່ນບໍ່? ໜໍ່ໄມ້ດອງ ໜໍ່ໄມ້ດອງ ແລ້ວໄປຂາຍຢູ່ຫວຽດ ແມ່ນ. ອໍ ຕຸນໄວ້ຫຼາຍໆ ແຮງດີ ເຮົາມີເງິນ. ຂາຍຢູ່ຫວຽດຖົງເທົ່າໃດເພິ່ນຊື້ລະ? 20 ພັນ 20 ພັນ ບາງເທື່ອກໍ 10 ພັນເດີ. ແຕ່ວ່າແບບເຮົາຖົງກໍບໍ່ໄດ້ໃຫຍ່ນະ ໃສ່ໜ້ອຍດຽວຫັ້ນ ປະມານສີ່ຫ້າໜໍ່. ແລ້ວແບບເຮົາໄປຂາຍໄກເດ້ ແບບປະມານເປົາສອບສ່ຳນີ້ນີ້. ໂດຍໆ ເຮົາໃສ່ເຕັມ. ໂດຍ ກໍໄດ້ພໍໄດ້ຊື້ກິນເນາະນາງເນາະ. ໂດຍ ພໍໄດ້ຊື້ກິນ ເມືອມາແຕ່ຫວຽດກໍຊື້ຂອງກິນບັກແຊບໆ ເມືອໃຫ້ນ້ອງໃຫ້ແມ່ກິນ. ເຄີຍໄປຂາຍບໍ່ໂຕກະ? ເຄີຍ. ເຄີຍໄປຂາຍໜໍ່ໄມ້ເດີ? ເຄີຍ ເຄີຍ. ໄປກັບໃຜລູກ? ໄປກັບນ້າສາວ. ຕອນຂ້ອຍຍັງນ້ອຍ ອາຍຢູ່ໃດ໋. ອາຍບໍ່? ປິດໜ້າປິດຕາເຕັມ. ບໍ່ ໂຕເຄີຍຍ່າງໄປຂາຍບໍ່ ຂອງຢູ່ບ້ານດົງບ້ານຫຍັງຊີ້ ເຄີຍໄປບໍ່? ບ້ານດົງບໍ່ເຄີຍ ແຕ່ວ່າຢູ່ຊາຍແດນເຄີຍ. ໄປຊາຍແດນ ໄປຫວຽດນີ້ເຄີຍ. ໂດຍ ພີ່ນ້ອງ. ໄປຊາຍແດນເຄີຍໄປຢູ່ຕະຫຼາດເຊົ້າປະມານສາມເທື່ອບໍ? ອໍ ແລ້ວນອກຈາກຫັ້ນລະໄປຂາຍຢູ່ຫວຽດໝົດລະ. ໂດຍ ກະຕໍ່ມາລະກະແມ່ເປັນຄົນໄປຕໍ່ ສະຫຼັບກັນໄປ ແຕ່ຊ່ວງນີ້ ໂດຍ ຂ້ອຍບໍ່ຄ່ອຍໄດ້ໄປຫຼາຍ ມີແຕ່ແມ່. ເອົ້າ ບາດສຸດທ້າຍກ່ອນຊິຈົບຄລິບ ແຊບບໍ່? ຜ່ານບໍ່? ບໍ່ຕ້ອງມີສຽງເວົ້າຕິເຮີ້ຍ ເອົາສັນຍະລັກໃຫ້ເບິ່ງເລີຍເນາະ. ໂດຍ. ຄັນສົມມຸດວ່າລຸງເປີດຮ້ານອາຫານນີ້ ຊິໄປກິນນຳລຸງຢູ່ບໍ່ເຮີ້ຍ? ກິນ. ແທ້ບໍ່? ແທ້. ບໍ່ ມີເງິນປຸບນີ້ກະແມ່ໄປກິນເຂົ້າ ໄປຊື້ຂອງກິນຢູ່ຮ້ານລຸງບໍ່ ເພາະວ່າບໍ່ໄດ້ກິນດົນແລ້ວ ຄິດຮອດຝີມື ບໍ່ມີຫຍັງດອກ. ບໍ່ໄດ້ພີ່ນ້ອງເອີຍ ແບບວ່າເລື່ອງລຸງທີ່ເຮືອນລຸງເຊົ່າ ມັນອີກຢ່າງ ມັນສະຖານທີ່ມັນໄດ້ຢູ່ ແຕ່ວ່າ ໂດຍ ຄືເຮົາຢູ່ຫຼາຍຄົນນະ ມັນເຮັດບໍ່ໄດ້ ແບບວ່າ ແມ່ນ ເຮົາເຮັດຂາຍແນວກິນນະໜ້ອຍ ແຕ່ວ່າ ໂດຍ ຄັນເຮັດກັບເຂົ້າໝໍ້ຍາມມື້ແລງນີ້ໜ້າຈະຂາຍໄດ້ຢູ່. ໂດຍ. ລຸງເຊື່ອວ່າໜ້າຈະຂາຍໄດ້ ແບບວ່າເຮົາກໍ ໄດ້ ແຕ່ວ່າຍາມແລງນີ້ມັນມີເວລາຊ່ວງເວລາສັ້ນໆຫັ້ນແຫຼະ ແຕ່ວ່າຄັນເຮົາຂາຍບໍ່ເບິດແລ້ວມັນກໍຊິເປັນຂອງເຫຼືອ. ແມ່ນ. ມັນກໍຊິບໍ່ນີ້ປານໃດ ແຕ່ວ່າ ແມ່ນ. ເຮົາຕ້ອງໃຫ້ໂຮງງານເພິ່ນເປີດກ່ອນຫຍັງຊີ້ນະ. ແມ່ນ. ໄດ້ໂຮງງານໝ່ອງບ້ານວຽງ ອັນວ່າບ້ານ ອັນວ່າແກ່ງຄຳຫັ້ນ ໝ່ອງລຸງຢູ່ຫັ້ນ. ແມ່ນ. ໂຮງງານໃຫຍ່ໆ ໝ່ອງໜ້າຮ້ານນະເນາະ. ຄັນໝ່ອງນັ້ນນະ ໜ້າຈະໄດ້ແບບວ່າກັບເຂົ້າ ໄດ້ ເພາະວ່າມັນເປັນໂຮງງານນຳ. ໂດຍ ເປັນໂຮງງານໃຫຍ່. ໂດຍ. ອັນນີ້ນະ ຄືເວົ້າຊື່ໆດອກ ແຕ່ເຮັດອັນນີ້ຊື່ກໍຍັງເມື່ອຍພໍແຮງນະ ຊິໄປເຮັດກັບເຂົ້າກັບນ້ຳຂາຍແຮງແລ້ວ. ແມ່ນ. ໝໍ້ໜຶ່ງໃຊ້ເວລາເຮັດນີ້ປະມານ 3-4 ຊົ່ວໂມງ. ເອົາຂ້ອຍເປັນກຳມະກອນເດີ ຊິໄດ້ກິນຄູ່ເຊົ້າຄູ່ແລງ. ເອົາໄປເປັນກຳມະກອນເນາະ. ໂດຍ. ເອົາໄປເປັນລູກຈ້າງ. ໂດຍ. ລຸງມີຫຼາຍຄົນເດ້ທີ່ແບບວ່າເຂົາເຈົ້າກິນແລ້ວເຂົາເຈົ້າວ່າເປີດຮ້ານເອົາຫຼານເປັນກຳມະກອນເດີ ທັງໃຈດີ ທັງແຕ່ງກິ່ງ ທັງນ້ອງລ້ຽງ ທັງອັນນີ້ກໍອີກ. ໂອ້ຍ ໂດຍ ເຊື່ອໂລດວ່າພີ່ນ້ອງເອີຍ ຮັບຮອງວ່າມີແຕ່ຄົນຫຸ້ມໄປກິນ. ໂດຍ. ເຊື່ອວ່າເປັນຫຍັງ? ໃຈດີເດ້ ໄປເຫັນໜ້າແລ້ວບໍ່ໄດ້ ມາລູກຫຼານກິນເຂົ້າກ່ອນ. ຕົກແລງມາກະ ເອົ້າ ກຳໄລໄປໃສ ທີ່ໄດ້ຢູ່ນຳທ້ອງລູກຫຼານເບິດເລີຍ. ໂດຍ ເອົາ ໂອເຄເນາະ ເພງເນາະ ພໍດີວ່າມື້ນີ້ກະແວະມາຫຼິ້ນນຳອີ່ຫຼ້າເພິ່ນ ແລ້ວກໍ ໂດຍ ເອົາແນວກິນມາ ໂດຍ ຝາກເພິ່ນນຳ ເພາະວ່າເຮັດ ໂດຍ ຄັ້ງແລກໃນຮອບຂອງປີນີ້ເລີຍແຫຼະ ພີ່ນ້ອງເອີຍເນາະ ໂດຍ ບໍ່ໄດ້ເຮັດມາກໍເປັນປີແລ້ວລະ ໂດຍ ເຮັດມື້ນີ້ກໍເລີຍແບ່ງມາໃຫ້ນ້ອງຊີມແດ່ ໂດຍ ແລ້ວກໍວ່າຊິໄປໃຫ້ອັນວ່າທາງຫຼານໆກິນແດ່ ເຂົານ້ອງ ໂດຍ ອັນວ່າໃຈດີນ້ອງລ້ຽງ ໂດຍ ຢູ່ພຸ້ນນຳແດ່ ໂດຍ ນ້ອງວ່າຜ່ານກໍດີໃຈແລ້ວ ພີ່ນ້ອງເອີຍ ສຳລັບເຮົານີ້ກໍຖືວ່າ ແຊບ ມີຄວາມປື້ມປີຕິແຫຼະມື້ນີ້ ແບບວ່າ ໂດຍ ໃຜກິນໃຜກໍວ່າແຊບນີ້ຕິ ໂດຍ ຄົນເຮັດນີ້ມັນດີໃຈ ໂດຍ ຄັນກິນນີ້ ໂອ້ຍ ບໍ່ແອມເລີຍ ບໍ່ແຊບ ຈັກເຮັດເຮັດຫຍັງ ແຊບ ໜ້າຊິບໍ່ຝາກແລ້ວເດີ. ບໍ່ຝາກແລ້ວ ແຕ່ວ່ານີ້ແຊບ ຖ້າລູກເປີດຮ້ານ ເອົາຂ້ອຍເປັນກຳມະກອນເດີ ກຳມະກອນເນາະ ໂດຍ ເອົາ ໂອເຄ ຊັ້ນເນາະ ຫຼັງໜ້າເນາະ ໂດຍ ເອົາ ໂດຍ ສະບາຍດີເດີ ສະບາຍດີເດີ ພີ່ນ້ອງເດີ ສະບາຍດີເດີ ໄປແລ້ວພີ່ນ້ອງເນາະ ບາຍບາຍເດີ ໂດຍ ຂໍໃຫ້ລຸງເດີນທາງປອດໄພເດີ ໂດຍ ຂໍໃຫ້ລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງເດີ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສົມຄວາມປາດຖະໜາເດີ ຂໍໃຫ້ພະເຈົ້າອວຍພອນ ໂດຍ ສາທຸ ພີ່ນ້ອງເອີຍເນາະ ໂດຍ ມີແຕ່ວ່າລຸງເມືອກ່ອນເດີ ສະນາງເດີ ໂດຍ ຊິໄປຫາທັງອັນ ທັງຕູ້ພໍ່ກ່ອນ ພີ່ນ້ອງເອີຍ ທາງ ໂດຍ ວ່າຊິເອົາໄຟຟ້າເຂົ້າເຮືອນສາວກອງມີ ໂດຍ ເພິ່ນໄປເວົ້ານຳອັນເຈົ້າຂອງໄຟເພິ່ນແຫຼະ ບໍ່ຮູ້ ໂດຍ ວ່າເພິ່ນໄປເວົ້າໄດ້ຍັງບໍ່ນີ້ ຊິໄດ້ຖາມເພິ່ນກ່ອນ ໄມ້ບໍ່ເຮີ້ຍ ມາ ໂດຍ ຊິເອົາໄປໃຫ້ຍ່າກິນນ້ຳ ຊິເອົາໄປໃຫ້ຍ່າບັດນີ້ນະ ໂດຍ ຊິຍໍໄປໃຫ້ຍ່າ ໂດຍ ຍໍໄປພຸ້ນເລີຍບໍ່? ຍໍໄປເລີຍ ບໍ່ວ່າດອກປອບ ຄິດຮອດຍ່າໄດ໋ ກິນຂອງແຊບນີ້ກັບແມ່ເຮົາ ກັບນ້ອງນຳ ເອົ້າ ເພິ່ນຢູ່ພຸ້ນໝົດທຸກຄົນບໍ່ເຮີ້ຍນະ ໂດຍ ກິນຜູ້ດຽວລະ ຮູ້ສຶກຄິດຮອດແມ່ ໂອ້ ໂດຍ ໂດຍ ໄປກ່ອນເດີ ເຈົ້າ ເຈົ້າ ໂອເຄ ນ້ອງດາ ໂຊກດີ ໂຊກດີ ໂດຍ ໂດຍ ເອົາເນາະ ພີ່ນ້ອງ ສຳລັບຄລິບນີ້ກໍໄປແລ້ວເດີ ເພິ່ນເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ໄປແລ້ວ ບາຍບາຍ ສະບາຍດີ.